ອົາຂອງຝາກຂອງຕ້ອນມາໃຫ້ນ້ອງດາວເນາະ ເອົາຂອງທີ່ເພິ່ນມັກນີ້ແຫຼະ. ເຈົ້າຊິຫຍັງ? ຊິຕຳໝູ. ອາໂຢ ເວົ້າຖືກ. ແມ່ນບໍ່? ແມ່ນແຫຼະເນາະ. ຂ້ອຍບໍ່ໄດ້ລົງຊື່ເດ້ນະ. ເອີ ຂ້ອຍຊິໄດ້ຊື່ ຍັງຮູ້ ບໍ່ເບິ່ງສີມັນກໍຮູ້. ເອີ ຄືສີຕຳໝູນີ້ແຫຼະເນາະ. ແມ່ນ ສວຍນະ. ສີເກົ່າສີເດີມເພິ່ນເບິດ. ບໍ່ ຢ່າແນວພີ່ນ້ອງເອີຍ. ເຮີ້ຍ ເກາະເບິ່ງບິນກ່ອນ ເອົາບິນກ່ອນນີ້. ໂອ້ ສຽງເພງສຽງດອງພີ່ນ້ອງເອີຍ. ໂອ້ຍ ກັບສາຍຝົນພີ່ນ້ອງເອີຍເນາະ ຝົນຕົກນະ. ຝົນຕົກແລ້ວ ເຈົ້າບ່າວເຈົ້າສາວເອີຍ. ເຈົ້າບ່າວເຈົ້າສາວ ເອົາໃຫ້ FC ເພິ່ນເບິ່ງແດ່ ແປດຖົງເນາະ. 160,000. 160,000. ເອີຍ ຊິເຮັດແນວໃດກໍ ທຸບບໍ່? ເອົາເປັນຜັກຄືກັນ. ໂດຍ ມາພ້ອມກັນມາເລີຍ ແບບນ້ຳໄຫຼຈວດຢູ່ນັ້ນແຫຼະ. ຂ້ອຍຄິດວ່າໄດ໋ ແຕ່ວ່າຊ່າງພຸດຊິວ່າແນວໃດ. ເຮີ້ຍ ນ້ອງດາວ ດາວບໍ່ເຫັນ ໄປເຕັ້ນບໍ່? ຢ້ານເພິ່ນໄປເລາະດຶງດາງຢູ່ພຸ້ນ. ເຈົ້າກໍເມົາການເມົາງານດີເນາະ. ບໍ່ ຂ້ອຍກໍມາແລ້ວ. ມາແລ້ວ. ແມ່ນ. ມາບໍ່ຄືຕ້ອງໄປເຕັ້ນນຳ. ບໍ່ແລ້ວ ເນາະ. ເຫັນແລ້ວບໍ່ວ່າຈິດລາວເຕັ້ນເມື່ອກີ້ນີ້ນະ? ບໍ່ເຫັນດອກ. ເຫັນໄປເຮັດໄປເຕັ້ນກະວຽກຍັງບໍ່ແລ້ວ ມັນຫ່ວງຫັ້ນນະ. ເຕັ້ນບໍ່ມ່ວນບໍ່? ເຕັ້ນໄປເລີຍ ມັນລ້ຽວມາທາງເຮືອນ. ເຫັນວ່າບໍ່ຈິດນະ ເປັນໜີ້ຖ້ວມຫົວແຮງເຕັ້ນເມື່ອກີ້ນີ້ ບໍ່ກ່ຽວກັນ. ຢ່າ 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 ເປັນໜີ້ບໍ່ແມ່ນ ມັນແນວອື່ນ ໜີ້ກໍໜີ້ແຫຼະເນາະ. ເອີ ດຽວແນວມາ ໄປທວງນັບເບິ່ງ. ແປດ ແປດ ນ້ອງເພິ່ນວ່າແປດ ເອົາສີຕົວໝູລະວ່າ. ໜຶ່ງ ແມ່ນ. ສອງ ແມ່ນລະວ່າສີຕົວໝູ. ມາກັບສາຍລົມ. ໂອ້ ໄດ້ຍິນສຽງເພງກໍບໍ່ຢູ່ເນາະ ຢູ່ບໍ່ເປັນດີອີກ ຫຍັງເນາະ ພະຍາດມາໂລດເນາະ ພະຍາດເກົ່າມາໂລດ ຄຳວ່າໄດ້ຍິນສຽງເພງນີ້ ພະຍາດມາໂລດ. ເອີ ລອງເບິ່ງດູຫາ. ໂອ້ຍ ແບບນີ້ເຈົ້າ ຝົນຕົກແລ້ວ ສຽງເພງພີ່ນ້ອງເອີຍ. ລອງເຮັດໃໝ່ ລອງເຮັດໃໝ່ດູ. ມາແລ້ວເວີຍ. ໂອ້ຍ ຂອງດີໃຜຊິໃຫ້ເບິ່ງເລື້ອຍເນາະ ຂ້ອຍບໍ່ເຄີຍ ຄັ້ງແລກຂອງຂ້ອຍຫາ. ຈັກເຕັ້ນ ຫາກເຕັ້ນບໍ່ເປັນເດ້ນີ້ນະ. ໂອ້ຍ ພີ່ນ້ອງເອີຍ ມາເຮືອນນ້ອງດາວພີ່ນ້ອງເນາະ. ໂດຍ ມີຄົນຢູ່ຢູ່ບໍ່ລະ ເນາະ. ໂອ້ ຝົນກະໄດ້ມາພ້ອມສາຍຝົນເນາະ. ໂດຍ. ເອົາ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ທັງຝັ່ງລາວຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ ວັນນີ້ເນາະ ບ່າວຈິດເອງມາເອົາຂອງຝາກຂອງຕ້ອນມາໃຫ້ນ້ອງດາວເນາະ ເອົາຂອງທີ່ເພິ່ນມັກນີ້ແຫຼະ. ເຈົ້າຊິຫຍັງ? ຊິຕຳໝູ. ອາໂຢ ເວົ້າຖືກ. ແມ່ນບໍ່? ແມ່ນແຫຼະເນາະ. ຂ້ອຍບໍ່ໄດ້ລົງຊື່ເດ້ນະ. ເອີ ຂ້ອຍຊິໄດ້ຊື່ ຍັງຮູ້ ບໍ່ເບິ່ງສີມັນກໍຮູ້. ເອີ ຄືສີຕຳໝູນີ້ແຫຼະເນາະ. ແມ່ນ ສວຍນະ. ສີເກົ່າສີເດີມເພິ່ນເບິດ. ບໍ່ ຢ່າແນວພີ່ນ້ອງເອີຍ. ເຮີ້ຍ ເກາະເບິ່ງບິນກ່ອນ ເອົາບິນກ່ອນນີ້. ໂອ້ ສຽງເພງສຽງດອງພີ່ນ້ອງເອີຍ. ໂອ້ຍ ກັບສາຍຝົນພີ່ນ້ອງເອີຍເນາະ ຝົນຕົກນະ. ຝົນຕົກແລ້ວ ເຈົ້າບ່າວເຈົ້າສາວເອີຍ. ເຈົ້າບ່າວເຈົ້າສາວ ເອົາໃຫ້ FC ເພິ່ນເບິ່ງແດ່ ແປດຖົງເນາະ. 160,000. 160,000. ມຶງດູບໍ່ຊັດແຕ່ວ່າຈິດ. ເດ້ໆ ໄດ້ໆ ເຫັນແລ້ວເນາະ. ຈ້ຳກາຈ່າຍແລ້ວວ່າຊັ້ນ. ອ່ະ ໄປນີ້ກ່ອນ ໃຫ້ຖືໄວ້ເດ້ພີ່ນ້ອງເນາະ. ບໍ່ເຄີຍປະຕິ. ເອົາ ສຳຄັນ ສຳຄັນເດີເນາະ. ເອົາ ມີແຕ່ວ່າໄປເບິ່ງກ່ອນ ເຈົ້າຂອງເຮືອນເພິ່ນຢູ່ບໍ່ ຫຼືວ່າໄປເຕັ້ນໄປໂຍກໄປຫຍັງ. ບໍ່ ໄປ ໄປ ໄປ. ເຈົ້າມາທີ່ໃດມື້ນີ້? ຮະ? ຂ້ອຍບໍ່? ມາຫຍັງ? ບອກຄວາມຈິງເລີຍ ບໍ່ໄດ້ຢູ່ເຮືອນຂາຍເຄື່ອງບໍ່ມື້ນີ້? ບໍ່ໄດ້ຂາຍນ້ຳປັ່ນບໍ່? ຝົນຕົກ. ຮະ? ຝົນຕົກ. ແມ່ນບໍ່? ແມ່ນ. ຝົນກະຕົກ ນ້ຳປັ່ນຂາຍບໍ່ຄ່ອຍດີເດ້ພີ່ນ້ອງເນາະ. ແມ່ນ ແຕ່ວ່າຝົນຕົກ. ຂອງໃນຮ້ານກະຄືເຮົາບອກແຫຼະ ໜຶ່ງບຸນ ງານດອງແດ່. ແມ່ນ. ທີ່ເອົາໃຫ້ພໍ່ເພິ່ນເບິ່ງ. ແຕ່ວ່າຊ່ວງນີ້ນະຂາຍບໍ່ດີພີ່ນ້ອງເອີຍເນາະ ມີງານຫຼາຍ. ງານຫຼາຍ. ມີງານຫຼາຍງານ ງານດອງ ງານບຸນ ງານຜູກຂໍ້ຜູກແຂນ ມີຄົບ. ແຕ່ຊ່ວງມັນແດດນະເນາະ. ແມ່ນ. ໂອ້ ສະບາຍດີ. ສະບາຍດີເດີ ສະບາຍດີ. ກຳລັງ ໂດຍ. ພາຜູ້ສາວມາມື້ນີ້. ຜູ້ສາວ. ພາເມຍນ້ອຍມາ. ເຮີ້ຍ ຝົນຊິຕົກ ຜູ້ສາວ ຫາຜູ້ສາວ ແມ່ນເນາະ. ເນາະ. ໂອ້. ພາເມຍນ້ອຍມາເດ້ມື້ນີ້. ບໍ່ ຂ້ອຍຊິທວງເຈົ້າ. ຮະ? ຕອນເຈົ້ານັ່ງກິນເຂົ້ານະ ເຈົ້າເອີ້ນຜູ້ສາວກິນເຂົ້ານຳບໍ່? ເອົາ ໃຫ້ເອີ້ນແດ່ເນາະ. ຮະ? ຂ້ອຍລືມທວງບໍ່ເນາະ. ສະບາຍດີເດີ. ສະບາຍດີພີ່ນ້ອງເນາະ ອັນນັ້ນເນາະ. ເວົ້າຊຽງນາ ເນາະ ແມ່ນບໍ່? ເວົ້າໃຫ້ເຈົ້າເນາະ. ບໍ່ ນີ້ເວົ້າໃຫ້ ເວົ້າຊຽງນານີ້. ເຈົ້າເວົ້າໃຫ້ຈົບເດີກັບຂ້ອຍເດີ. ເຈົ້າງານເຂົ້າເດີ ເຈົ້ານີ້ເດີ. ແມ່ເອື້ອຍ ເມຍນັ່ງຂ້າງໆ ເອີ້ນຜູ້ສາວນັ່ງກິນເຂົ້ານຳໄດ໋ ມາເດີກິນເຂົ້າ ເພິ່ນວ່າ. ໂອ້ຍ ເນາະ ນ້ອງຊາຍ ຊ່າງເປັນແທ້ຄົນອັນນີ້ນະ. ຄົນໂສດນີ້ແຫຼະເນາະ. ແບບນີ້ແຫຼະ ບໍ່ຢາກປ່ອຍໃຫ້ໄປຜູ້ດຽວນະ ເນາະ. ເອົາ ເວົ້າຫຍອກເວົ້າຫົວກັນພີ່ນ້ອງເອີຍ. ເມຍບໍ່ມີດອກ ເທບບໍ່ໄດ້ເອີ້ນພີ່ນ້ອງເອີຍ. ເມຍບໍ່ໄປນຳໃຜເນາະ ເອີ້ນກໍເມຍບໍ່ໄດ້ຍິນ ເມຍນ້ອຍໃຈ ເນາະ. ອັນນີ້ບັດເມຍໄປນຳແລ້ວເອີ້ນຜູ້ສາວມາເດີ ກິນເຂົ້າເດີ ເພິ່ນວ່າເນາະ. ເວົ້າຫຍອກກັນຊື່ໆດອກພີ່ນ້ອງເອີຍ. ກຳລັງເທບໍ່? ເທກັນເປື້ອນ. ເອົາໃຫ້ແລ້ວມື້ນີ້ບໍ່ ມື້ນີ້? ວ່າຊັ້ນແລ້ວ ວ່າຊັ້ນແລ້ວ ວ່າຊັ້ນແລ້ວ. ຝົນຕົກເດີເອື້ອຍມື້ນີ້ນະ. ເຫັນນ້ອງຈ້ອຍບຸດມື້ນີ້ ຝົນຕົກມື້ນີ້ນະ. ສີ່ ຫົກ ຂຸດມື້ນີ້ບໍ່? ແປງມື້ນີ້ບໍ່? ແປງແຕ່ວານນີ້ ເບິ່ງແນ່ມືເອື້ອຍນີ້. ບາບລາວເດ້ເນາະ. ໂອ້ຍ ຂ້ອຍຈົນວ່າເລືອດຊ້ຳເລີຍ. ທຸບອອກໝົດເລີຍບໍ່ນະ? ແມ່ນ. ຈະເອົາເລນຫຍັງ? ເລນຫຍັງ? ເລນໜຶ່ງ ເລນໜຶ່ງນີ້ໂລດ. ກະແລ້ວຕົວນີ້ນະເຊີ ເຮັດອະໄລກໍຕົວນີ້? ທຸບບໍ່? ສະຫຼຸບອັນນີ້ ເອົາເປັນຜັກຄືກັນ. ໂດຍ ຫາທໍ່ກັນມາເລີຍ ແບບນ້ຳໄຫຼຈວດ. ຂ້ອຍຄິດວ່າໄດ໋ ແຕ່ວ່າຊ່າງພຸດຊິວ່າແນວໃດ. ເອີຍ ນ້ອງດາວ ໄປເຕັ້ນບໍ່? ຢ້ານເພິ່ນໄປເດາະດຶງດ່າງຢູ່ພຸ້ນລະ. ເຈົ້າກໍເມົາການເມົາງານດີເນາະ. ບໍ່ ຂ້ອຍກໍມາແລ້ວ. ມາແລ້ວ. ແມ່ນ. ມາບໍ່ຄືຕ້ອງໄປເຕັ້ນນຳ. ບໍ່ແລ້ວ ເນາະ. ເຫັນແລ້ວບໍ່ວ່າຈິດລາວເຕັ້ນເມື່ອກີ້ນີ້ນະ? ບໍ່ເຫັນດອກ. ເຕັ້ນໄປເຮັດໄປເຕັ້ນກະວຽກຍັງບໍ່ແລ້ວ ມັນຫ່ວງຫັ້ນນະ. ເຕັ້ນບໍ່ມ່ວນບໍ່? ເຕັ້ນໄປເລີຍ ມັນລ້ຽວມາແຕ່ເຮືອນ. ເຫັນວ່າບໍ່ຈິດນະ ເປັນໜີ້ຖ້ວມຫົວແຮງເຕັ້ນເມື່ອກີ້ນີ້ ບໍ່ກ່ຽວກັນ. ຢ່າ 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 ເປັນໜີ້ບໍ່ແມ່ນ ມັນແນວອື່ນ ໜີ້ກໍໜີ້ລະເນາະ. ໄປຊະ ໄປ ເດ້ ນີ້ ຢ່າແນວ ຢ່າແນວສີ່ ເອົາຢ່າແນວມາ ໄປທ່ວງນັບເບິ່ງ ແປດ ແປດ ນ້ອງເພິ່ນວ່າແປດ ເອົາສີຕົວໝູລະວ່າ. ໜຶ່ງ ແມ່ນ. ສອງ ແມ່ນລະວ່າສີຕົວໝູ ສາມ ສີ່ ສີ່ ຫ້າ ຫົກ ໂອ້ 10 ອັນພຸ້ນເດ້ນະ. ບໍ່ຮອດ ແປດ ເກົ້າ ແມ່ນ ເອົາ ເກົ້າເລີຍ. ເພີ່ມເດ້ ແມ່ນ ເພີ່ມຖົງໜຶ່ງເນາະເອື້ອຍ. ບໍ່ ຊິນະເຈົ້າສີຫຍັງ? ສີຕະໝູ ແມ່ນຢູ່ເນາະ ສີຕະໝູເນາະ. ໄປເບິ່ງເອງໄດ໋ ສີນ້ຳຕານ ບໍ່ ສີຕະໝູເນາະ ແມ່ນບໍ່? ເພາະວ່າ ແມ່ນບໍ່? ຖາມທາງດ້ານວ່າ ສີຕະໝູເອົາມາໃຫ້ແດ່. ເຮີ້ຍ ບໍ່ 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 ໄປເລືອກເອົາເອງວ່າຊັ້ນ ຂ້ອຍກໍບໍ່ຢາກວ່າຊັ້ນ. ເອົ້າ ແມ່ຕູ້ໄດ໋ ແມ່ຕູ້ໄດ໋ ເປັນຄົນເຖົ້າຂາຍເດ້. ແມ່ນບໍ່ຊະ ສີຕະໝູນີ້? ແມ່ນ ປະມານ ເອີ ຄືຊ່ວງນັ້ນກໍຍອດໄປເດ້ເນາະ. ເອີ ຄືສີສະໄໝດຽວກັນຢູ່ ແມ່ນບໍ່? ຄ້າຍໆຢູ່ ວ່າ ແມ່ນລະ ຍອດໃສ່ຮ່ອງອັນນີ້ບໍ່? ນີ້ເດ້ ໃສ່ຮ່ອງກະເບື້ອງນີ້. ໂອ້ ໂອ້ລະ ໂອ້ລະ. ເຈົ້າຍັງບໍ່ທັນໄດ້ສະບາຍດີບ່າວຈິດ ສະບາຍດີບ່າວຈິດ ສະບາຍດີກະ ສະບາຍດີ. ໂດຍ ໄປ ອັນນັ້ນໃຫ້ພໍ່ຊິແມ່ຈັບກ້ອງເດີ ຊິພາ FC ເຂົ້າ ເຈົ້າຫ້າມໃຫ້ໄດ້ເດີ ຜົວຂ້ອຍເດີ ໄປນຳເຈົ້າ. ໂອ້ຍ ໂອ້ຍ ໃຈຢູ່ຫວາ. ສະບາຍດີ ສະບາຍດີ. ໄດ້ເຮັດຫຍັງແດ່ຢູ່ເຮືອນມື້ນີ້? ມື້ນີ້ນະ ເຂົ້າຫາເກັບສີ ເກັບສີ. ແລ້ວບ່າວວຽງມາບໍ່? ມາ ເມື່ອໃດ? ຢູ່ເຮືອນ ເຮືອນນ້ອງຈ້ອຍ ແມ່ນ. ບ່າຍເນາະ ຊິເຂົ້າບ່າຍ 2 ແລ້ວ. ຄລິບຍັງບໍ່ລົງຈັກຄລິບຊ້ຳ ບໍ່ຈິດເອີຍ ຂ້ອຍ ຄືກັນ ລົງຄລິບຊ້ຳ. ແມ່ນ ບ່າຍໂມງນະ ພີ່ນ້ອງເອີຍເນາະ. ງານດອງນີ້ເຮັດວຽກບໍ່ຄ່ຳນຳແດ່ເນາະ ບໍ່ຄ່ຳເພິ່ນເຮັດທີ່ດິນໃຫ້ເພິ່ນ ກໍເລີຍເຮັດວຽກນຳເພິ່ນຈົນແລ້ວຈົນທົ່ວ. ໄປເບິ່ງຫ້ອງນ້ຳນ້ອງດາວ ມື້ນີ້ເຮັດຫຍັງແດ່? ມື້ນີ້ບໍ່ໄດ້ເຮັດຫຍັງ. ມາເບິ່ງທາງຄົນເຮັດວຽກບໍ່? ມາຊ່ອຍເພິ່ນ ມາຊ່ອຍບໍ່? ມາ ດຽວຊິອະທິບາຍໃຫ້ກັບ FC ອັນນ່າ ຮູ້ລາຍລະອຽດວ່າຕົກລົງເຮັດຈັ່ງຊີ້ຈັ່ງຊີ້ເດີພີ່ນ້ອງເດີ ຫ້ອງນ້ຳ. ແມ່ນໆ ໃຊ່ ແມ່ນແຈ້ງຂອງທາງນ້ອງດາວເນາະ. ແມ່ນ. ເບິ່ງພີ່ນ້ອງເບິ່ງ ຍັງເນາະ. ໃຊ່ ເຮັດຫ້ອງນ້ຳນ້ອງດາວ ແຈ້ງຢູ່ບໍ່ວ່າຈັ່ງໃດ? ບິດເນາະ ອັນນ່າ ເປີດກ່ອນເນາະ. ນີ້ ນີ້ ແຈ້ງຄັກປານຫຍັງບາດນີ້. ກໍຄືບໍ່ຈິດເນາະ ໄດ້ຄຸຍກັນກັບທາງຜູ້ໃຫຍ່ເພິ່ນແລ້ວ ໃນເລື່ອງຕາກະໂລເນາະ. ອັນນີ້ມັນຈະມາຢູ່ນຳກັນນີ້ບໍ່ເນາະ ເວົ້າຜູ້ດຽວບໍ່ຊິໄຫວ. ເປັນຈັ່ງໃດ ຮູ້ສຶກຈັ່ງໃດ ເປັນຂອງນ້ອງດາວເພິ່ນເຮັດແລ້ວບໍ່ແລ້ວ? ບໍ່ຈັກຄວາມວ່າເນາະ. ກໍຄືເວົ້າໃນຫັ້ນແຫຼະເນາະ ມາເຮັດແລ້ວກໍຢາກໃຊ້ງານເລີຍຫັ້ນແຫຼະເນາະ. ແຕ່ວ່າມັນກໍ ມັນຜິດເດ້ ພີ່ນ້ອງ ມັນຜິດກໍເລີຍ ອັນນ່າ ຕ້ອງການແກ້ໄຂໃໝ່. ຄືທີແລກນະ ນ້ອງດາວເພິ່ນບອກວ່າ ຊິແກະຕາກະໂລອອກ ແລ້ວຊິທຸບໂຕນີ້ ພີ່ນ້ອງເນາະ. ທຸບໂຕນີ້ນະ ຮູ້ສຶກວ່າຍາກແມ່ນບໍ່ຈິດ ລອງທຸບເບິ່ງແດ່ ນີ້ເຈາະກໍບໍ່ແມ່ນງ່າຍ ຄືຊິເຈາະເບິດນີ້. ເຈົ້າເຄີຍເຈາະຢູ່ບໍ່ແບບນີ້? ໂດຍ. ຍາກຢູ່ບໍ່? ຍາກຢູ່. ຍາກເນາະ. ໂດຍ. ຊິໄດ້ຊື້ສະຫວ່ານອີກບາດນີ້ ແພງອີກເນາະ ປະມານ 2000. ເອົາຄ້ອນປອນທຸບບໍ່ໄດ້ບໍ່? ບໍ່ໄດ້ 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 ແຂງເນາະ ແຂງເນາະ. ຕ້ອງໃຊ້ສະຫວ່ານທຸບເນາະ ແລະ ເຮົາຊິໄປຊື້ສະຫວ່ານມາ ບາດນີ້ກໍເລີຍຄິດວ່າ ມັນຄືຊິໃຊ້ງົບຫຼາຍຢູ່ ສູ້ອັນນ່າ ນ້ອງເພິ່ນຄ່ອຍແກະໄປ ມັນແຕກກໍຈັ່ງວ່າກັນ. ເພິ່ນຊິແກະເບິດເລີຍບໍ່? ແກະເບິດເລີຍບາດນີ້ວ່າຊັ້ນ. ໂອ້ ແກະປ່ຽນໃໝ່ເລີຍ ແກະປ່ຽນແລ້ວກໍຊິທຸບຕົວນີ້ອີກບາດນີ້ ທຸບໃຫ້ພຽງກັນ. ຫຼັງຈາກວ່າທຸບໃຫ້ພຽງກັນ ບາດນີ້ເພິ່ນຊິປາດກ້ອນບລັອກ ປະມານນີ້ແຫຼະ ປາດກ້ອນບລັອກສູງສ່ຳນີ້. ກໍ່ເອົາ ບາດນີ້ກໍ່ເອົາແບບຄືເຮົາຊິກໍ່ເຮືອນນີ້ແຫຼະ ແຕ່ວ່າກໍ່ລຽງກັນໄປຊື່. ບາດນີ້ຊິເອົາ ອັນນ່າ ເອົາດິນມາຖົມ ແລ້ວກໍເທປູນທັບແບບນີ້ ມັນຈັ່ງຕາມແຜນເນາະ ຕາມແຜນການທີ່ວ່າ ຈຸດປະສົງທີ່ວ່າຜູ້ໃຫຍ່ເພິ່ນໄປເຮັດໃຫ້ນ້ອງ. ແຕ່ວ່າຕົວນີ້ກໍ ຄັນເພິ່ນເຮັດແລ້ວມັນບໍ່ມີບັນຫາ ທາງຜູ້ໃຫຍ່ເພິ່ນກໍບໍ່ໄດ້ວ່າຫຍັງພີ່ນ້ອງ ມີແຕ່ວ່າ ອັນນ່າ ຕົວນີ້ແຫຼະມັນມີບັນຫາ ກໍເລີຍ ເພິ່ນກໍຄິດນຳຢູ່. ເຮັດຈັ່ງໃດວ່າຊັ້ນນະ ເປັນຫ່ວງຄືກັນ ຢ້ານວ່າແກະອອກແລ້ວບັດ ຢ້ານມັນໃຊ້ບໍລິການບັດບໍ່ຄັກ ຈັ່ງຊັ້ນຈັ່ງຊີ້. ແຕ່ວ່າທາງນີ້ຊິອັດເນາະ ນ້ອງຈ້ອຍເນາະ. ໂດຍ. ອັດແລ້ວນ້ອງເພິ່ນຊິໄປເຈາະຢູ່ຫັ້ນ ທາງນັ້ນມັນສູງເນາະ. ໂດຍ. ເບິ່ງຕາກໍຍັງສູງຢູ່ເນາະ. ສູງ ສູງ ສູງຢູ່ ດຽວເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນ ຊົມໄປນຳກັນ. ທາງນ້ອງດາວເພິ່ນໄປດອງເນາະມື້ນີ້ເນາະ. ໂດຍ. ເຈົ້າບໍ່ໄປບໍ່? ເພິ່ນບໍ່ຮອດ. ຮອດແລ້ວ. ເອົ້າ ຮອດຄືບໍ່ໄປລະ? ພາເພິ່ນຍັງມາ. ດຽວບໍ່ມີເງິນຜູກແຂນ ເວົ້າຊີ້ໂລດເປັນຫຍັງນະເນາະ. ຊິຄືກັນເດ້ ບໍ່ມີເງິນຜູກແຂນ. ແມ່ນໆ. ຫຼາຍຄັກເນາະ. ໄປງານດອງເຂົາເຈົ້າເນາະ ມື້ເຊົ້ານີ້ກໍມາສວຍແດ່. ໄປດອງບໍ່ ມື້ນີ້ກໍໄດ້ໄປດອງແດ່ ບໍ່ມີເງິນຜູກແຂນ ຊິມາຢືມນຳນ້ອງຈ້ອຍແລ້ວບັດນີ້ນະ. ຢືມເດີ. ບໍ່ມີຄືກັນແຫຼະ ນ້ອງຈ້ອຍວ່າເນາະ. ຍິ່ງການງານເຮົາກໍຍິ່ງຊິເບິດແຫຼະເນາະ ຍິ່ງບໍ່ມີແລ້ວເນາະ. ແມ່ນ. ຊ່າງເຮັດຫຍັງກໍຢູ່ນຳກັນ? ຫາເກັບສີ ເກັບສີ ປະຕູເຫຼັກ. ອໍ ເກັບສີປະຕູເຫຼັກ. ໂດຍ. ເລື່ອງເຮືອນເລື່ອງຊານ ເລື່ອງບ່ອນຢູ່ບ່ອນນັ່ງ ມັນແລ້ວໝົດລະ. ແລ້ວ. ດຽວຊິພາເວົ້າຊິນາໄປເບິ່ງ. ເຈົ້າຍັງບໍ່ເຫັນແມ່ນບໍ່? ຍັງ ຍັງ. ໂອ້ຍ ຍັງຫ້ອງວ່າຕື່ນເລີຍເນາະ. ແມ່ນບໍ່? ຕື່ນ ບໍ່ໄດ້ຄືເກົ່າ. ເອົ້າ ຄືບໍ່ຄືເກົ່າ? ເອົ້າ ອີ່ຫຼີເດ້. ໂອ້ ບໍ່ຄືເກົ່າຈັ່ງນີ້ ງາມເລີຍ ງາມເລີຍເນາະ. ບ່ອນນັ່ງຢູ່ໃສ? ຮະ? ໃນເຮືອນ? ຢູ່ໜ້າເຮືອນເລີຍ. ໜ້າເຮືອນ? ແມ່ນ. ໂອ້ ໂອ້ ຈັກໜ້ອຍຈະໄປເບິ່ງຊັ້ນເນາະ. ຈັກໜ້ອຍຊິໄປເບິ່ງ. ຍັງບໍ່ເຄີຍເຫັນ. ແມ່ນ ຊິມາແກ້ໄຂ ຄືຕອນນີ້ເຮົາປັດຈຸບັນນີ້ FC ກໍຊິເຫັນນັ້ນແຫຼະວ່າ ບ້ານນ້ອງດາວຊິເຮັດແບບນີ້ເດີພີ່ນ້ອງເດີເນາະ. ອັນນັ້ນຄືຢູ່ໃນສ່ວນຂອງທາງຄລິບຂອງບ່າວວຽງເພິ່ນ. ແຕ່ວ່າທາງບ່າວຈິດເອງວ່າ ຂໍອະນຸຍາດນຳເປັນຜູ້ຮັບງານໃນເລື່ອງຊື້ຕາກະໂລມາເນາະ ກໍເລີຍວ່າຕ້ອງໄດ້ແກະຕາກະໂລ ຕາມຜູ້ໃຫຍ່ເພິ່ນບອກ. ຜູ້ໃຫຍ່ເພິ່ນບອກວ່າ ເອົ້າ ຊັ້ນກໍເອົາຕາມນັ້ນເລີຍ ຊັ້ນກໍຊິມາບອກນ້ອງດາວເພິ່ນເລີຍ ບອກເພິ່ນເພີ່ມເຕີມອີກຫັ້ນນະ. ຕາກະໂລນີ້ແກະເອົາຫຍັງງັດຂຶ້ນນະ? ຫຶ? ຕາກະໂລນີ້ ແນວໃດ? ໄປແກະຈັ່ງໃດນີ້? ອັນນີ້ບໍ່ ນ້ອງເອົາຫຍັງແກະ? ບໍ່ຮູ້ນຳເພິ່ນເລີຍ ເນາະ ແກະແນວໃດນີ້ເນາະ. ເຮັດແນວໃດນີ້ເນາະ ເກັ່ງອີ່ຫຼີ. ຊຸມຊິແຕກແທ້ນີ້ເນາະ. ຊີ້ບໍ່? ຄ່ອຍໄປຊີ້ບໍ່ເນາະ? ເຈົ້າແມ່ນຢູ່ເນາະ. ແຂງດີນະ ບໍ່ຊິໄດ້. ບໍ່ແຮງຢູ່ດອກ ກິນມື້ຫຼາຍເຕີບຢູ່ດອກ. ກໍຊິນັ້ນ ໜາເຕີບໄດ໋ມັນເທນີ້ເນາະ. ໂດຍ. ເອົາ FC ເອົາ ຄືບໍ່ເທປູນເພີ່ມບໍ່ໄດ້ບໍ່? ຮະ? ເທປູນນະ? ເພີ່ມຂຶ້ນອີກນະ. ແມ່ນ ໃຫ້ມັນຄ່ອຍ ໃຫ້ມັນພຽງ ໃຫ້ມັນສະເໝີກັນນັ້ນນະ. ແຕ່ວ່າມັນຊິສູງກວ່າໂຕນີ້ ໂຕນີ້ຊິບໍ່ມີບ່ອນລົງ. ເພາະວ່າມັນອ່າງເດ້ ບ່ອນນີ້ ໝ່ອງນີ້ນ້ຳອ່າງເດ້ ວ່າຊັ້ນເນາະ. ອ່າງໝ່ອງນີ້ ລຸ່ມກຸງ. ເອົ້າ ແກະເບິດ ແກະເບິດນັ້ນແຫຼະ ເທເບິດນັ້ນນະ. ຊິໄຫຼໄປທາງນັ້ນກໍໄຫຼບໍ່ໄດ້ບາດ ຊິໄຫຼມາພີ້ກໍໄຫຼບໍ່ໄດ້ບາດນີ້. ຫັ້ນນະ. ແກະແລ້ວກໍເທເບິດນັ້ນນະ. ຈະໃຄກວ່າທຸບຈັກ. ດີ ທຸບແລ້ວເນາະ ຄຳທຸບນະ ເສຍເງິນຊື້ຊາວບ້ານອີກ. ຊາວບ້ານທຸບນີ້ ທຸບນີ້ ແຕ່ວ່າເຮົາ ອັນນີ້ເຮົາຊິເອົາຄອນກຣີດທຸບນີ້ ວ່າຊັ້ນນະ. ແກະກະເບື້ອງອອກແລ້ວ ຊິທຸບແຕ່ໂຕນີ້. ໂອ້ ມັນກໍຊິບໍ່ຍາກ. ໄດ້ບໍ່? ໄດ້. ມັນຊິບໍ່ຍາກຊ່ຳເຮົາແກະກະເບື້ອງອອກ ແກະອັນນີ້ ອັນນັ້ນປູນອອກເນາະ. ໄປ ອອກໄປຂ້າງນອກບັດນີ້ກໍໄດ້. ພວກເຈົ້າໃຊ້ບໍລິການແລ້ວບໍ່ແດ່ ພວກເຈົ້າເນາະ? ແຕ່ວ່າເກັບສີປະຕູກໍແລ້ວແລ້ວ ເຮືອນນ້ອງຈ້ອຍເນາະ. ໄດ້ຂຶ້ນເຮືອນໃໝ່. ມື້ໃດນ້ອງຂຶ້ນເຮືອນໃໝ່? ວັນທີ 14. 14. 14. ໂດຍ. 14 ມື້ນີ້ວັນທີຫຍັງວະ? ທີ 8. ທີ 8 ເນາະ. ມື້ນີ້ທີ 8. ອີກເຈັດມື້ແມ່ນບໍ່? ອີກຫົກມື້ ພີ່ນ້ອງເອີຍ. ເອົາ ງາມເບິດແລ້ວເນາະ ເຮືອນຊານລານແປ້ນຂອງນ້ອງດາວເພິ່ນ ມີແຕ່ວ່າເຈົ້າຂອງເພິ່ນບໍ່ຢູ່ຊື່ໆ ພີ່ນ້ອງເອີຍ. ແລ້ວກໍໃນເລື່ອງອັນນີ້ໄດ໋ນີ້ ຊິໃຫ້ນ້ອງເພິ່ນມາອັນນ່າ ປູໂຕນີ້ໃຫ້ມັນເບິດເນາະ. ຫຼັງຈາກວ່າປູໂຕນີ້ໃຫ້ມັນເບິດແລ້ວ ຊິເອົາອັນນ່າ ເອົານັ້ນແຫຼະ ເອົາໂຕອັນນ່າ ເອົາ ຫ້ອງນ້ຳນະມາປູ. ບັດນີ້ຊິໄດ້ແຕ່ຫ້ອງນ້ຳຢ່າງດຽວ ບັດນີ້ມັນບໍ່ພໍຈະແກ້ ຈະແກ້ກໍຈັ່ງວ່າກັນ ໂຕນີ້ນະ. ກໍຖືວ່າ ໂອ້ ສ່ຳນີ້ກໍຄັກແນ່ແລ້ວວ່າຊັ້ນ. ແມ່ນໆ. ກໍຄືໜ້າຊິເປັນປູພື້ນແຖວນີ້ແຫຼະ ບໍ່ຈັ່ງໃດ. ໂອ້ ອັນໃດ? ເຫຼັກຫັ້ນບໍ່? ເພິ່ນຊິເທພື້ນນີ້ເນາະ. ໂດຍໄປເທເບິ່ງພຸ້ນຈັກ ເຮືອນຄົວເພິ່ນຊິເກາະມັນຈັກ. ໜ້າຊິເປັນອັນດຽວກັນເບິດແລ້ວແມ່ນ ເນາະ. ມື້ນີ້ສາວມີນາເພິ່ນມານຳແດ່ ເພາະວ່າພາກັນໄປສົ່ງອັນນ່າ ຕູ້ເຢັນບ່າວຄຳເພິ່ນ ແລ້ວກໍກິນດອງກໍໄດ້ມານຳກັນ. ແມ່ນ ມານຳກັນເລີຍ. ໄດ້ມານຳກັນເລີຍ. ມີແຕ່ວ່າ ຕອນແລງຄືຊິໄດ້ເມືອບ້ານນີ້ແລ້ວ. ຕອນແລງເມືອເປັນຄົວຊີ້ນ. ຄົວຊີ້ນເນາະ ມື້ແລງນີ້ເພິ່ນໃສ່ແລ້ວ. ເຄີຍເດ້ ສອງມື້ແລ້ວ. ມື້ນັ້ນກໍຕື່ນແຕ່ເຊົ້າ. ສະຫຼຸບມື້ແລງນີ້ ມື້ອື່ນນີ້ໄປວຽກເກົ່າບໍ່? ໄປ ຊິໄດ້ໄປຢູ່ບໍ່ວຽກມື້ອື່ນນີ້? ມື້ນີ້ ໄດ້ໄປຢູ່ ຮອດຕອນທ່ຽງ ຕອນບ່າຍ. ຢ້ານວ່າເມື່ອຍຢາກນອນ. ເມື່ອຍເດ້ເນາະ ຄົວຊີ້ນເດິກເດ້ ເປັນເຂີຍເຂົາເຈົ້າ ພີ່ນ້ອງເອີຍເນາະ. ມື້ນັ້ນຕື່ນ ພັກນຳເດ້ ຕີ 4 ເນາະ. ມື້ນັ້ນຕື່ນຕີ 4 ໄປຄົວ ໄປເຮັດນັ້ນແຫຼະ. ວ່າແຕ່ເພິ່ນບໍ່ໃຊ້ຕິ. ກັບເພິ່ນຫາລົດນຳແດ່. ຖ້າຫາກວ່າເພິ່ນບໍ່ຫາລົດກໍເຮົາກໍຊິວ່າໄປທາງນັ້ນແດ່ທາງນີ້ແດ່ ເພາະວ່າໜຶ່ງມາກໍພໍ່ກັບແມ່ທາງນັ້ນເພິ່ນກໍວ່າບໍ່ເປັນຫຍັງເນາະ ຄັນວ່າບອກທຳມະດາຊື່ ທັງທີ່ພໍ່ກັບແມ່ເພິ່ນໄປແທນກໍໄດ້ເນາະ. ແຕ່ວ່າບັດນີ້ເພິ່ນຫາລົດແກ່ເຈົ້າບ່າວ ແຫ່ເຈົ້າບ່າວເນາະ ຊິໄດ້ນີ້ ໄດ້ແຕ່ແກ່ເຈົ້າບ່າວເນາະ. ມື້ນັ້ນແຫ່ເຈົ້າສາວ. ແມ່ນ. ມື້ນີ້ແຫ່ເຈົ້າບ່າວ. ເນາະ ສຽງຕູ້ບັດນຳເຂົ້າ ນຳເຂົ້າ ບັດແຮງບີບບໍ່ຕິດຄັກບັດນີ້ເນາະ. ຊິແລ້ວ ອົດເອົາກ່ອນເດີ ອົດເອົາກ່ອນ ຍັງບໍ່ທັນມີເງິນ. ເວົ້າໃຫ້ຈົບຕິລະນີ້. ເບິ່ງ ສອງຄົນເຮົາ. ຍັງບໍ່ທັນໄດ້ມີເງິນແຕ່ງເດີ. ແຕ່ງບໍ່? ໄກ່ເປັດກັບກຽມແລ້ວບໍ່? ເດືອນ 4 ນີ້ ບໍ່ທັນມີ ແທ້ເນາະ ຕ້ອງອັນນັ້ນເດ້ ຊິກິນ ກິນຮີດໃໝ່ເດ້ບາດ. ໃໝ່ແຫຼະ ໃໝ່ ໃໝ່ບໍ່ຈິດ. ໃໝ່ບໍ່ຈິດແຫຼະ. ເຮົາເພິ່ນນັດເດ້ ນັດວ່າເດືອນປີນີ້ ເດືອນ 4 ເດືອນນີ້ແຫຼະ ເດືອນນີ້ແຫຼະ. ແມ່ນ. ໃໝ່ເດ້ ແຕ່ກະ ໃໝ່ບໍ່? ຫາເງິນບໍ່ທົ່ງບໍ່ທັນ ເພິ່ນໃໝ່ເຮົາ. ເພິ່ນຫາ ເຮົາຫາບໍ່ທົ່ງບໍ່ທັນນະ ເພິ່ນໃໝ່ບັດນີ້. ໂອ້ ເປັນຮີດຊະພີ່ນ້ອງ ບໍ່ແມ່ນວ່າຊິໃໝ່ອັນນັ້ນດອກເນາະ ເປັນຮີດ. ເປັນຮີດ ບອກ ບອກກັນນະ ເອີ ຜີຊານບໍ່? ຜີເຮືອນຜີຊານເພິ່ນນະ. ຊິກິນໝູບໍ່ຈິດແລ້ວແມ່ນຕິ? ແມ່ນ ປີນີ້ບໍ່ໄດ້ເຮັດກໍກິນອີກ ປີໜ້າບໍ່ໄດ້ເຮັດກໍກິນອີກ ປີຮືບໍ່ໄດ້ເຮັດອີກກໍກິນອີກແລ້ວດອກ ຄືເຖົ້າ ເຖົ້າແຕ່ງ ເຖົ້າແຕ່ງ ເພິ່ນຈັ່ງບໍ່ຕື່ນຫັ້ນນະ ບໍ່ ເປັນຮີດຊະເນາະ ເປັນຮີດ. ຕົວນີ້ບໍ່ກ່ຽວກັບອັນນ່າ ສາມີນາເດີ ບໍ່ໄດ້ກັບພໍ່ກັບແມ່ ນີ້ຄືກົກເຫງົ້າແຕ່ທາງເຖົ້າແກ່ຕານາຍເພິ່ນພຸ້ນແຫຼະ ເພິ່ນຖືມາ. ແມ່ນໆ. ດຽວຊິເພິ່ນຊິວ່າ ໂອ້ຍ ຄືເອົາຫຼາຍແທ້. ຕັ້ງໃຈຫາເງິນດີກວ່າຕິ. ແມ່ນເນາະ. ກໍເຮົາເວົ້າບໍ່ໄດ້ພີ່ນ້ອງ ມັນແບບ ເຮົາຢູ່ນຳບ້ານນຳເມືອງເດ້. ແມ່ນ. ມີແຕ່ ເຮົາບໍ່ຖືກໍບໍ່ໄດ້ເດ້ເນາະ ຕ້ອງຖືນຳກັນນຳເພິ່ນຫັ້ນແຫຼະເນາະ ເພິ່ນພາຖືໄດ້ກໍຖືເນາະ. ມີແຕ່ວ່າງານດອງເນາະ ງານດອງນີ້ຄືເຮົາໄປຂອງໝູ່ກ່ອນ ມີແຕ່ວ່າເພິ່ນ ຄຳວ່ານັ້ນກໍເພິ່ນຊິເຮັດກິນຮີດເອົາ ເພາະວ່າຕອນຂໍເຮົາເວົ້າວ່າເດືອນ 4 ມັນຮອດເດືອນ 4 ແລ້ວບັດເຮັດບໍ່ໄດ້ບັດ. ເອົາວ່າຈິດ ແມ່ນ ທາງແມ່ເພິ່ນກໍຊື້ຊຸດມາໃຫ້ແລ້ວ ແຕ່ວ່າເພິ່ນໃຫ້ຕັດດຸ້ງແລ້ວ ອັນນີ້ຄືວ່າ ເອົາຈັກປີໃດເນາະ ຈັກປີໃດເຮົາແບບ ແມ່ແກ້ວ ແມ່ແກ້ວ ດີກຸນພີເພັດ. ແມ່ນ. ເພິ່ນຊື້ຊຸດເຈົ້າສາວມາໃຫ້ເດ້ປີກາຍ ບໍ່ໄດ້ເຮັດເລີຍ ເພາະວ່າຕ້ອງຊິຫຍິບກໍຍັງບໍ່ທັນໄດ້ຍັງຫຍິບ. ສາມີນາວ່າບໍ່ຢາກຫຍິບ ຊິປະໄວ້ນັ້ນນະພີ່ນ້ອງເນາະ ເພາະວ່າເຮົາຫຍິບແລ້ວເພື່ອເຮົາອ້ວນຂຶ້ນບໍ່ ຖ້າເຮົາມີລູກມີຫຼານຫັ້ນນະ ແບບຢ້ານມັນອ້ວນຂຶ້ນແລ້ວເຮົາໃສ່ບໍ່ໄດ້. ເອົາ ພໍແລ້ວບັດນີ້ກໍໄດ້ ແມ່ນ ແຈ້ງແລ້ວເນາະ. ແມ່ນໆ ແຕ່ນີ້ນະນີ້ ປະມານນີ້ແຫຼະ ທາງນ້ອງໆເພິ່ນເນາະ. ແມ່ນໆ ອ່ະ ບໍ່ຈິດນະ. ໄດ້ບໍ່ ໄດ້ແລ້ວບໍ່ເຈົ້າ? ໄດ້ແລ້ວ. ເອົາ FC ທຸກໆທ່ານ ເບິ່ງໄປນຳກັນເນາະ ໃນສ່ວນ ໂອ້ ມາຊ່ວຍພໍ່ກັບແມ່ນີ້ເນາະ. ແລ້ວຕົວນີ້ກໍຍັງຊິຕໍ່ຂ້າງນັ້ນຢູ່ບໍ່ເອື້ອຍ? ເກັບເດີເອື້ອຍເດີ ສອບປູນນະ ຢ່າວ່າໄປ ຊອບ ຮະ ຊອບແນວເພິ່ນກິນເພິ່ນຢູ່ຫັ້ນແຫຼະ ເຂົາຊອບຂະໜົມ ຂະໜົມ ຊອບປູນ ເຈົ້າຊິເອົາ ຕົວນີ້ສີເດີມບໍ່ນີ້? ນີ້ສີເດີມ. ເຮັດຄືກັນຈັກ ຄືກັນເນາະ. ໂອ້ຍ ມີແຮງເດ້ ມີແຮງເດ້ ເປັນສີດຽວກັນເລີຍ. ແມ່ນ ຂ້ອຍເວົ້າຢູ່ວ່າຄືກັນ ຄືກັນ ຄືກັນເນາະ. ໂອ້ຍ ຈື່ທົ່ງແລ້ວຂ້ອຍກໍອ່ານບໍ່ອອກ ຈັກຊິວ່າແນວໃດ. ວ່າຢາແນວເນາະ ເປັນກາແຂ້ເນາະ. ແມ່ນ ບ້ານເຮົາເອີ້ນຢາແມວ. ຢາແມວ. ຕົກລົງມັນຢາແນວຫຼືຢາແມວນີ້ຫວາ? ຫາກບາງອັນບັດມີຮູບແມວ. ອັນນີ້ເດ້ ເຂົາເຈົ້າເອີ້ນອີຫຍັງ? ຫຍັງ? ຢາແນວຄືກັນ. ຢາແນວ ຢາແນວ ອັນນີ້ນະ ມີຮູບ ສາລະວັນເດ້ນີ້. ສາລະວັນບ້ານເຈົ້າບໍ່? ອັນນີ້ ນີ້ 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 ສາລະວັນ ເອີ ອໍ ບ້ານເຈົ້າ ເຈົ້າເອີ້ນວ່າໃດໆເດ້. ເຮົາບໍ່ໄດ້ຖາມຊື່ໆເດ້ ເຮົາຖາມອັນນີ້ເດ້ ບ້ານເຈົ້າເອີ້ນອີຫຍັງນີ້? ຈະລະແຂ້. ຂີ້ກຽມໃຫຍ່. ແຮງຄືເນາະ. ໄຂ່ໄກ່ໄຂ່ນີ້ເອົາແລ້ວບໍ່ນະ? ໄປແລ້ວບໍ່ເຫັນນະ. ໂອ້ຍ ຄັນມັນມີກໍບໍ່ແພ້ໝານ້ອງດາວດອກ. ໝາກິນເລີຍ. ໝາກິນເນາະ ໄຂ່ລະໝາຕົວເອງກິນເນາະ. ແມ່ນ. ນ້ອງດາວເອີຍວ່າເນາະ. ຢາກລ້ຽງໄກ່ຫາກບໍ່ກຸ້ມເບາະ. ມັນບໍ່ແພ້ໝາພີ່ນ້ອງເອີຍ. ຜູ້ນີ້ເຮັດຫຍັງແດ່ຊ່ອຍແມ່ມື້ນີ້? ຮະ? ຢູ່ນີ້ແຫຼະນີ້. ເກັບອັນນີ້ຢູ່ເພິ່ນວ່າ. ໂອ້ ນ້ອງຈ້ອຍກໍເນາະ ຕີນຕານກໍໄດ້ ບໍ່ໄດ້ສົນໂລກ. ໃສ່ເກີບເລີຍ. ລຸຍອີ່ຫຼີນ້ອງຈ້ອຍນີ້ເນາະ. ເນາະ ເອົາຊັ້ນເນາະ ມີແຕ່ຊິເຮັດຈັ່ງໃດ ບັດເອົາແຮ່ມາໃສ່ໂລດແມ່ນບໍ່ເອື້ອຍ ບັດນີ້? ເອົາແຮ່ມາຖອກໃສ່ບັດນີ້. ແຮ່ມາໃສ່ແລ້ວກໍມານ້ຳ. ໂດຍ ໂດຍ. ມານ້ຳເດີນເຕີບແລ້ວກໍເພິ່ນກໍກວາດແລ້ວ. ໂດຍ ໂດຍ ໄປຊັ້ນ ຄືຊິປະມານນີ້ແຫຼະ ກໍຖືວ່າໄດ້ພາ FC ໄດ້ມາເບິ່ງມາຊົມ. ດຽວບ່າວຈິດເອງຊິຂໍຕົວຈົບຄລິບກ່ອນພຸ້ນແຫຼະ ດຽວຊິໄປຫານ້ອງບ້ານນ້ອງຈ້ອຍກ່ອນພີ່ນ້ອງເອີຍ ເລັກໆນ້ອຍໆເນາະ. ເອົາ ສຳລັບຄລິບນີ້ກໍຂໍຂອບຄຸນຂອບຄຸນເອື້ອຍຫຼາຍໆເດີ ທີ່ໃຫ້ບ່າວຈິດເອງເປັນສະພານບຸນໃຫ້. ຂໍໃຫ້ຢູ່ດີມີແຮງເດີເອື້ອຍເດີ ຜິດພາດປະການໃດກາບຂໍໂທດຂໍອະໄພຫຼາຍໆ. ເອົາເນາະ ຢູ່ດີມີແຮງ ທີ່ຊົດຊ່ວຍນ້ອງດາວກໍໄດ້ເດີ. ສາທຸ ສາທຸນະ ສະບາຍດີເດີພີ່ນ້ອງເດີ ໂດຍ.